ສະບາຍດີພີ່ນ້ອງ, ມື້ນີ້ຊິມາຣີວິວຊີວິດປະຈຳວັນໃນລອບເຂົ້າງານລອບເຊົ້າຂອງບ່າວເພັດເນາະ. ໃນແຕ່ລະວັນລອບເຊົ້າເຮົາເຮັດຫຍັງແດ່. ສຳລັບເຂົ້າງານລອບເຊົ້າກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ, ເພາະວ່າເຮົາເຄີຍຢູ່ມາຫຼາຍປີແລ້ວເນາະພີ່ນ້ອງ. ເພາະວ່າຫຼັບຕາເຮັດເຮົາກໍໜ້າຈະເຮັດໄດ້ຢູ່ນະ. ເຂົ້າງານລອບເຊົ້າປຸບ ເຮົາຕ້ອງສະແກນນິ້ວ ອັນທີໜຶ່ງ, ອັນທີສອງ ຕ້ອງໃສ່ລອງເທົ້າບູດເດີພີ່ນ້ອງ, ໃສ່ລອງເທົ້າບູດ ໃສ່ຜ້າກັນເປື້ອນ, ສຽບປັກຕູ້ເຢັນ, ສຽບປັກເຄື່ອງປິ່ນ. ແຕ່ງໂຕແຕ່ງກາຍໃຫ້ຮຽບຮ້ອຍເນາະພີ່ນ້ອງເນາະ, ໃສ່ໝວກ ໃສ່ຜ້າກັນເປື້ອນ ອີ່ຫຍັງຄົບຊຸດ ພ້ອມປະຕິບັດງານ ໃສ່ຖົງມືເນາະ. ນີ້ຄືຫຼັກການຂອງການເຮັດງານລອບເຊົ້າຂອງເຮົາເນາະ, ບໍ່ວ່າຊິເປັນຜູ້ໃດກໍຊ່າງເນາະ ກໍຕ້ອງໃສ່ແຕ່ງໂຕແບບດຽວກັນວ່າຊັ້ນຊະ, ເພາະວ່າເປັນບໍລິສັດດຽວກັນນະ. ລະຫວ່າງແຕ່ງໂຕແຕ່ງກາຍຮຽບຮ້ອຍເລີຍພີ່ນ້ອງ, ອັນດັບສອງຕໍ່ໄປເຮົາກະກິນເຂົ້າເນາະ. ໂອ້ຍ ບໍ່ແມ່ນ ກິນເຂົ້າໄວໂພດ ກິນເຂົ້າໄວ້ທີຫຼັງເນາະພີ່ນ້ອງເນາະ. ຫຸງເຂົ້າຫຸງປາໃຫ້ຮຽບຮ້ອຍກ່ອນ, ຕັ້ງໝໍ້ນ້ຳຊຸບ ຫຼືວ່າເຮັດອີ່ຫຍັງໃຫ້ຮຽບຮ້ອຍແລ້ວ ຈັ່ງຄ່ອຍກິນເຂົ້າເນາະ. ກິນເຂົ້ານັ້ນກໍຄືຕ້ອງມາພ້ອມໜ້າພ້ອມຕາກັນເດ້ພີ່ນ້ອງ, ກິນຜູ້ດຽວມັນກໍບໍ່ແຊບວ່າຊັ້ນຊະ. ຫຼັງຈາກນັ້ນເຮົາມາຈັດໜ້າໂຕະໜ້າເຕົາໃຫ້ຮຽບຮ້ອຍເນາະ, ຕົວະຕັ້ງເຄື່ອງປອກເຄື່ອງປຸງໃຫ້ຄົບ, ຕັ້ງນ້ຳມັນພອກ ນ້ຳມັນຜັດ ນ້ຳມັນທອດ ຮຽບຮ້ອຍພີ່ນ້ອງ. ຫຼັງຈາກນັ້ນກໍໝົດເວລາແລ້ວພີ່ນ້ອງ, ກາບສະຫວັດດີສະວີດາ.